ສະບາຍດີ ສະບາຍດີ ສະບາຍດີຕອນບ່າຍເນາະ. ມື້ນີ້ວັນທີ 20 ເດືອນ 8 2026. ດຽວນີ້ກະມີຍົນເຮລິຄອບເຕີເນາະ ເພິ່ນມາແຕ່ຜົ້ງສາລີ. ດຽວນີ້ກຳລັງຊິບິນລົງສະໜາມບິນຫຼວງພະບາງ. ເປັນເຮລິຄອບເຕີຊະນິດຍົນ A139 ຖືວ່າມີຄວາມທັນສະໄໝ. ພໍດີມີແອເຊຍເພິ່ນເປັນເບີ 2 ເນາະ ກະນຳຫຼັງລົງຈາກເຮລິຄອບເຕີເພິ່ນ ເປັນແອບັດ 320 ກຳລັງລົງທາງຣັນເວ 23 ເປັນໄຟມາແຕ່ດອນເມືອງ. Air Asia ເພິ່ນກຽມພ້ອມແທັກຊີໄປທາງຣັນເວ 23 ໄລອັບເນາະ. ຖືວ່າ Air Asia ຂຶ້ນກ່ອນຄອບເຕີເນາະ, ດຽວເຮລິຄອບເຕີເພິ່ນກະຊິຂຶ້ນນຳຫຼັງ Air Asia. ອັນນີ້ກໍເປັນວິດີໂອສັ້ນໆເນາະ ທີ່ວ່າຂ້ອຍໄດ້ຖ່າຍໃຫ້ເບິ່ງ ເປັນຍົນເຮລິຄອບເຕີເນາະ ຊະນິດ A319. ມື້ນີ້ກໍຊິຂໍຈົບຄລິບພຽງເທົ່ານີ້ເນາະ. ຂອບໃຈທີ່ເຂົ້າມາຮັບຊົມ. ຂອບໃຈ.